ສະບາຍດີທ່ານຜູ້ຊົມ, ມື້ນີ້ສົມແພງໄດ້ເດີນທາງມາຮອດພູເປົາຖາຊານ. ທາດພູເປົາຖາຊານ ຕັ້ງຢູ່ລຽບແມ່ນ້ຳຢຽນ ໃນເຂດເປົາຖາ ນະຄອນຢຽນອານ ແຂວງສານຊີ, ສູງກວ່າໜ້ານ້ຳທະເລ 1135.5 ແມັດ. ພູນີ້ແຕ່ກີ້ມີຊື່ວ່າພູເຟິງລິນ, ສ້າງຂຶ້ນໃນສະໄໝລາຊະວົງຖາງ, ເຊິ່ງມີປະຫວັດມາເປັນເວລາ 1200 ກວ່າປີແລ້ວ. ຕໍ່ມາໃນສະໄໝລາຊະວົງຊຸງເໜືອ ໄດ້ປ່ຽນຊື່ເປັນພູຈາລິງ, ແຕ່ຍ້ອນມີທາດເກົ່າຕັ້ງຢູ່ເທິງຈອມພູ, ຈຶ່ງນິຍົມເອີ້ນວ່າພູທາດເປົາຖາຊານ, ເຊິ່ງເປັນສັນຍະລັກຂອງນະຄອນຢຽນອານ ແລະ ເປັນສັນຍະລັກທາງຈິດໃຈຂອງເຂດປະຕິວັດຢຽນອານ. ທາດນີ້ມີຊື່ຢ່າງເປັນທາງການວ່າ ທາດວັດລິງຊານ. ຕົວທາດທີ່ເຫັນໃນປັດຈຸບັນ ແມ່ນສິ່ງກໍ່ສ້າງທີ່ໄດ້ສ້ອມແປງຄືນໃໝ່ໃນສະໄໝລາຊະວົງມິງ, ມີເກົ້າຊັ້ນ, ກໍ່ດ້ວຍຕີນຈີ່, ສູງທັງໝົດ 44 ແມັດ. ອັນນີ້ຄືສິງເນາະ, ມີປະຫວັດມາເປັນເວລາ 500 600 ປີແລ້ວ, ເພາະວ່າທາດນີ້ເນາະ ແມ່ນສ້ອມແປງໃນສະໄໝລາຊະວົງມິງ, ຈາກປັດຈຸບັນນີ້ປະມານ 500 600 ກວ່າປີແລ້ວ. ຮອບຖານຍາວ 36.8 ແມັດ, ປະຕູທາງເໜືອ ແລະ ທາງໃຕ້ ໄດ້ສະຫຼັກຄຳວ່າ ສູງຂຶ້ນເຖິງຟ້າ ແລະ ເບິ່ງລົງມາເຫັນໂລກມະນຸດ ຕາມລຳດັບ. ພາຍໃນມີຂັ້ນໄດຂຶ້ນຮອດຊັ້ນເທິງ ເພື່ອຊົມວິວທັດສະນີຍະພາບທົ່ວເມືອງຢຽນອານ. ຫຼັງຈາກສູນກາງພັກຄອມມູນິດຈີນເຂົ້າມາຕັ້ງຢູ່ຢຽນອານໃນປີ 1937, ທາດພູເປົາຖາຊານຄ່ອຍໆກາຍເປັນສັນຍະລັກຂອງເຂດປະຕິວັດຈີນ. ຊາວໜຸ່ມກ້າວໜ້ານັບບໍ່ຖ້ວນ ໄດ້ຟັນຝ່າອຸປະສັກຫຼາຍຢ່າງເພື່ອເດີນທາງມາຮອດຢຽນອານ ແລະ ທາດນີ້ໄດ້ເປັນດັ່ງປະພາຄົມນຳທາງ. ໃນປີ 1961 ທາດນີ້ໄດ້ຖືກຈັດເຂົ້າໃນບັນຊີມໍລະດົກວັດທະນະທຳສຳຄັນລະດັບຊາດຊຸດທຳອິດ ພາຍໃຕ້ຊື່ແຫຼ່ງປະຕິວັດຢຽນອານ. ປັດຈຸບັນເປັນສ່ວນໜຶ່ງຂອງເຂດທ່ອງທ່ຽວອະນຸສອນສະຖານປະຕິວັດຢຽນອານລະດັບ 5A ແຫ່ງຊາດ, ເປັນພື້ນທີ່ສຳຄັນໃນການສຶກສາຄວາມຮັກຊາດ, ສຶກສາມູນເຊື້ອປະຕິວັດ ແລະ ສຶກສາຈິດໃຈຢຽນອານ. ທາດພູເປົາຖາຊານໄດ້ລວມເອົາວັດຖຸບູຮານທາງປະຫວັດສາດ 1000 ກວ່າປີ ແລະ ແຫຼ່ງປະຕິວັດສີແດງເຂົ້າດ້ວຍກັນ, ທິວທັດທຳມະຊາດຂອງພູພຽງດິນເຫຼືອງ ແລະ ທິວທັດວັດທະນະທຳອັນງົດງາມຕ່າງກໍປະສານກັນ. ທາດນີ້ແມ່ນສັນຍະລັກທາງຈິດໃຈຂອງການປະຕິວັດຈີນ. ທາດທີ່ສູງສົ່ງນີ້ ຜ່ານເວລາພັນປີ ຍັງຄົງຕັ້ງຢູ່ນະຄອນຢຽນອານຢ່າງເຂັ້ມແຂງເທິງພູພຽງດິນເຫຼືອງ. ທ່ານຜູ້ຊົມ, ເມື່ອກີ້ນີ້ສົມແພງໄດ້ພາບັນດາທ່ານທ່ຽວຊົມພູເປົາຖາຊານເນາະ, ກໍຄືທາດເປົາຖາເນາະ, ທາດລ້ຳຄ່າ. ແລ້ວກະຖ້າວ່າຢາກຮູ້ປະຫວັດສາດລະອຽດເນາະ ກ່ຽວກັບທາດນີ້ ກໍຄືຂະບວນວິວັດການປະຕິວັດຂອງຈີນເນາະ. ຫວັງວ່າຖ້າມີໂອກາດກໍມາທ່ຽວຊົມດ້ວຍຕົນເອງ. ແລ້ວກະຖານທີ່ໝັ້ນຢຽນອານເນາະ ກໍຄືກັນກັບຖານທີ່ໝັ້ນຫົວພັນຂອງປະເທດລາວ, ມີຖານະສ່ຳກັນ. ຂະນະນີ້ເນາະ ສົມແພງກໍຮູ້ສຶກວ່າ ພາຍຫຼັງໄດ້ມາທ່ຽວຊົມຢູ່ນະຄອນຢຽນອານ ກໍຄືສັນຍະລັກການປະຕິວັດຂອງຈີນແລ້ວ, ຮູ້ສຶກວ່າຕ້ອງຮູ້ບຸນຄຸນນຳອະດີດການນຳ, ຂອບໃຈພວກເພິ່ນໄດ້ສ້າງຊີວິດການເປັນຢູ່ທີ່ດີງາມໃຫ້ແກ່ພວກເຮົາ. ເອົາລະ, ຕອນນີ້ເນາະ ກໍຮອດເທົ່ານີ້ກ່ອນ. ຂໍໃຫ້ບັນດາທ່ານສືບຕໍ່ຕິດຕາມລາຍການຂອງສົມແພງໃນໄລຍະຕໍ່ໄປ. ຂອບໃຈ.